ແມງແຄງ ແມງແຄງ. ໄດ້ໄປເຕືອນປີໜ້າເດ້. ອັນຕົ້ນທາງເທິງມັນໄຂ່ເປັນຫວດເປັນຫວດຢູ່. ເອົາເດີ ຕົວໜຶ່ງລະ ຕົວໜຶ່ງລະ. ບໍ່ຈັກອັນທີ່ເອົາໄປ. ໂອ້ ຈັກເຄິ່ງໂລບາດນີ້ ຫຼາຍຜູ້ບໍ່ຈັກເອົາ. ໂອ້ ລຳກິນເອົາເນາະ ຕຸກອັນນັ້ນເນາະ ເຈົ້ານ້ຳ ເຕັມອັນນັ້ນ ເພາະວ່າຂ້ອຍກິນນ້ຳເບິດແລ້ວເດ້ ແລ້ວຂ້ອຍເອົາປ່ຽນຕຸກ ໄດ້ສອງຕຸກແລ້ວເດ້ຂ້ອຍນະ. ອັນນີ້ປ່ຽນເປົາແລ້ວ ເປົາລະ. ແມ່ນີ້ລາວຈົນໄດ້ປ່ຽນຕຸກເປົານະ. ຕົວງ່າຍຈີແດງແລ້ວ ຕົວງ່າຍຈີນະ. ແດງແລ້ວແຫຼະ. ອັນເດັກຄີບນີ້ກໍຄືແດງ. ລົງເຮີໝອນ ເອີ ຕີມັນຄືຮ້ອງວາກໆ ຮ້ອງໃສ່ເຮົາ. ໂອ້ໂຫ ແມງແຄງ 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 ແມງແຄງ. ໂອ້ ໂຕບໍ່ບອດນີ້ຄື ຕຳໝາກຕອງໃສ່ກະປູນະ. ເອົ້າ ມີໝາກຕອງ ມີກະປູຢູ່ຫັ້ນເດ້. ເລືອກແຕ່ໂຕຂາວໆ. ອັນນັ້ນຈັບມາ. ໂອ້ ມັນຍ່ຽວໃສ່ຕາ ມັນຊິຕົ້ມຫຼາຍ ອັນນັ້ນອັດປາກ ບໍ່ຈັກຊິເອົາໂຕໃດແມ່ນບໍ່? ມັນຫຼາຍແລ້ວບໍ່ຈັກຊິເອົາ ແມ່ກໍວ່າ ຄືບໍ່ຊ່າງຊິເອົາຈົນໄດ້ໄປອາບນ້ຳ. ມີສິດເລືອກຂະໜາດນີ້ ມີໃຊ້ເກັບຍັງເກັບເອົາ ເກັບໄດ້ລະໄປໃຫ້ແມ່ແກ້ວ. ເກັບໄດ້ເກັບເອົາເດີ ເອົາຖົງມືມາໃສ່ຄືປ້ານີ້ ນີ້ເຫັນບໍ່? ເຮັດອັນຊ້ອນ ເຮັດສອງອັນນັ້ນ ສອງຊັ້ນໂລດ ຢ້ານມັນຍ່ຽວມັນຊອດ. ເອົາມືຄ່ອຍເຄ່ຍ ເຄ່ຍລົງໃສ່ກະຕຸກຫັ້ນ ເອົາກະຕຸກໂຕ່ງແລ້ວກະ ບໍ່ຈັກຊິເອົາບໍ່ຫັ້ນ ນາງກະໄດ້ ເຂົ້າໄປເລິກປານນັ້ນ ເອົາແຕ່ອັນນີ້ນີ້ ແລ້ວກະ ນີ້ໆ ພຸ້ນນະ ບັກຫຼາຍໆ ເລືອກເອົາໂຕຂາວ. ເລືອກເອົາຕາມໃຈຊອບ ເອົາແຕ່ໂຕໃຫຍ່ ໂຕຂາວ ໂຕແຊບ ໂຕນ້ອຍບໍ່ຟ້າວເອົາມັນ ໃຫ້ມັນປ່ອຍມັນຄືນສູ່ທຳມະຊາດ. ໄດ້ຄຳ ມຶງບໍ່ເຫັນເສີຍ. ນີ້ໆ ກ້ອງຫັ້ນເດ້ ບໍ່ ເອົາໂຕໝໍ້ກ່ອນກະບໍ່ເນາະ ຕຳຕາແລ້ວນະ. ເອົາ ລະວັງມັນຍ່ຽວຈີດໃສ່ແມ່ຫັ້ນນະ. ຢາກຫົວເມື່ອກີ້ນີ້ ບັກຫຼາຍໆ ພາກັນໃຫ້ຈັກຊິເອົາ. ໂອ້ຍ ຂະແໜມ ອັນນີ້ກົກດຽວໜຶ່ງຍັງຫຼາຍ ມັນຢູ່ເທິງ ມັນອັນນັ້ນເດ້ ມັນເອົາບໍ່ໄດ້ເດ້ນະ ແດງ ບັກແດງໆ ເທິງໆ ຕັດລົງມາແລ້ວ ອັນ ເລືອກເອົາ ໂຕນ້ອຍມັນກະໄຕ່ຂຶ້ນເມືອຄືເກົ່າ. ຢູ່ຕະຫຼາດເຂົາເຈົ້າຂາຍໂລໜຶ່ງ 200,000. ມື້ນັ້ນເຂົາມາເອົາລະ ອັນ ເຂົາມາອັນປາດເອົາຫັ້ນນະ ລະປ້າລະຊື້ນຳເຂົາ ລະປ້າລະເລືອກເອົາແຕ່ໂຕໃຫຍ່ດີກວ່າ ກິນໂຕນ້ອຍ ລະປ້າມາປ່ອຍຄືເກົ່າ. ມື້ໜ້າເຂົາກໍມາເອົາຄືເກົ່າ ເຂົາມາເອົາ ບາງມື້ຫັ້ນສາມໝູ່ ສາມເທື່ອ ມື້ໜຶ່ງເຂົາມາເອົານະ. ເອີ ຊິໄປເວົ້າໄດ້ລູກ ເຂົາກໍບໍ່ມີບ່ອນຫາຢູ່ຫາກິນ. ສົມພໍມັນ ອັນ ເຂົາມາເອົາລະໄດ້ຊຸມື້ ຊຸມື້ ເຂົາມາຊຸມື້ ຊຸມື້ ເຂົາກໍໄດ້ຊຸມື້ ມັນຫຼາຍເນາະ. ຟ້າ ຟ້າ ຟ້າເອົາອັນຊຸບມືປ້ານີ້ອີກຊ້ອນໃສ່ ອີກໃຫ້ມັນເປັນສອງຊັ້ນ. ນ້ອຍບໍ່ເອົາລູກ ເລືອກເອົາເລີຍ ເລືອກເອົາຕົວໜຶ່ງ ນີ້ເອົາໃສ່ກັບ ມາລ່າແມງແຄງ ມີສອງຢ່າງ. ບໍ່ ອັນນັ້ນມັນ ອັນນັ້ນມົດ. ມັນໄຕ່ແຕ່ລະມົດກະອັນນັ້ນມັນ ອັນນີ້ຢາມັນເນາະ ມັນໄຕ່ອອກເລີຍກະຢາມັນ. ຕົວນ້ອຍເຫັນ ຈະໄດ້ເປັນກະຕາລະ. ເອີ ຕົວຂາວຫັ້ນ ຕົວຂາວຫັ້ນແຊບແທ້ລະ. ໂອ້ຍ ເບິ່ງຫຼານຊາຍຂ້ອຍເອົາ. ລູກກໍໃສ່ເບື້ອງດຽວລູກ ເບື້ອງນີ້ລູກກໍບໍ່ໃສ່ ໃສ່ຄືອ້າຍມີໄຊຫັ້ນ ອ້າຍມີໄຊຫັ້ນ. ມີໄຊບໍ່ໄປຕີກອບນຳບໍ່ອິງຫວາ? ໃຫ້ມັນຮຸ່ມກັນກ່ອນ. ນີ້ປາຕົວໜຶ່ງຂາວໆ ໃສ່ລົງໄປ. ໂອ້ ຕາດີຂະໜາດແທ້. ເດັດເອົາໃບນັ້ນໃສ່ໃນກະປ໋ອງຫັ້ນ. ເອີ ເດັດໆໆ ຂາວໆ ແລ້ວເອົານັ້ນໂຕ່ງເອົາ ແລ້ວກໍເອົາມືເຄ່ຍລົງ. ຕົວນັ້ນນ້ອຍ ນ້ອຍຫັ້ນ ນ້ອຍຂາວໆ ມັນເປັນ ງ່າດຽວຢູ່ເທິງ ແລະ ປາຍຫັ້ນເດ້ ລຸງບໍ່ເຫັນຊັ້ນບໍ ຢູ່ໃສ? ປ້ານັ່ງຢູ່ທີ່ປ້າຍັງເຫັນ. ໂຕສ່ຳນັ້ນມັນເອົາໄດ້ແລ້ວເດ້ ໂຕຂ້າງ. ມັນປິວລົງພຸ້ນ. ເກັບອີກບໍ? ໃຫ້ເຂົາອັນຟັນລົງອີກບໍ? ເອົາຫຼາຍໆ ເອົາໄປເຜື່ອຜູ້ອື່ນເດີ. ຈັບນີ້ນະ ເອົາກິນກັບນີ້ ໂອ້ ກິນກັບແຊບໆເດ້. ຄົນຕ່າງປະເທດເພິ່ນບໍ່ກິນ ຄືເອົາໄມ້ຖູມາອັນດຽວ. ເອີ ບ່ວງຢູ່ນີ້ ໂອ້ຍ. ປ້າ ເທີຕຳໝາກຕ້ອງ ລູກກໍເອົາວາງຂ້າງໆຫັ້ນແຫຼະ. ຕະຫຼາດ ແມ່ນ ຕັກກະແຕນຫຼາຍ ຕັກກະແຕນຫຼາຍ ປາບຶ້ງ ປາບຶ້ງ. ຕຳໝາກຕ້ອງ ກວດ ກວດ 90 ແຊບຂະໜາດ ກວດເບສິກມັນ 90 ບໍ່ ເປັນແບບທຳມະຊາດເດ້. ເອົາບໍ່? ບໍ່ເຜັດຕິ. ລອງຊີມເບິ່ງໜ້ອຍໜຶ່ງເບິ່ງ. ຈັກໂມງລູກຊິອອກໄປຕີກອບວະ? ໂອ້ຍ. ເປັນແນວໃດຄຳ? ເອົາອີກວະ? ຟັນລົງອີກວະ? ເບິ່ງສອງໄອ້ນ້ອງນັ້ນເກັບ ສອງໄອ້ນ້ອງນັ້ນເກັບແມງແຄງ. ລູກໄປເອົາແມ່ນ້ຳກິນຢູ່ຕູ້ເຢັນໃນເຮືອນ. ເອົາໝາກມ່ວງມາກິນເດີ. ມັນກໍບໍ່ໄດ້ກິວປານໃດ. ໂອ້ຍ ດຽວໃຫ້ເຂົາເຈົ້າມາເຫັນ ມື້ກີ້ເຂົາເຈົ້າກໍບໍ່ສັ່ງເອົາຄືເຮົາແລ້ວນະ. ເອົ້າ ມັນຊິອອກແລ້ວ. ແຕ່ມັນບໍ່ບິນດອກ. ໂອ້ ອັນຕົວນີ້ ເອີ ຄຳແມງແຄງ ແມ່ຂັບລົດ ຕຳໝາກຕອງ ໄປກໍຊິມານາ ເອົາແມ່ນະ. ນີ້ຕາບອດ. ຕຳໝາກຕອງໃສ່ກະປູນະ. ເອົາແລ້ວ ຕາຍຢູ່ໃນຈອກ ນອນເດີ. ໂອ້ຍ ຫຍັງ ເອົາຕົວນີ້ໄດ້ດີບໍ່ ມາເນາະ ວະ ເອົາຕົວນີ້ໄດ້ຕິ ບໍ່ໄດ້ ເຈັບໝົດແຮງ. ໂອ້ ຖົງນັ້ນແດ່ວະ. ອັນນີ້ຄາບມັນ ແຕ່ເທົ່າສິງ ໂອ້ ຄາບມັນແຫ້ງໆ ນາງລຳຟ້າ ສີ່ຄົນເນາະ ອັນນີ້ເນາະ. ຊ້ຳທີ່ບໍ່ອັນກິນຄຳຫາຍເນາະ ປາເອົາມັນແກງບໍ່ອອກ. ໂອ້ ຕົວນ້ອຍຫຼາຍ. ຄະນະເກັບແມງແຄງ ຄະນະເກັບແມງແຄງ.